ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມວຽກງານລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາປີ 2025. ກອງປະຊຸມດັ່ງກ່າວໄດ້ຈັດຂຶ້ນພາຍໃຕ້ການເປັນປະທານຂອງສະຫາຍ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ ໃນວັນທີ 2 ພຶດສະພາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງ, ເຊິ່ງມີຄະນະປະຈຳພັກ, ຄະນະພັກເມືອງ, ເລຂາ, ຮອງເລຂາພັກບ້ານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການຜ່ານມະຕິວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາປີ 2025. ໃນນັ້ນ, ຄະນະປະຈຳພັກເມືອງຈັນທະບູລີ ໄດ້ແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມຈຳນວນເກົ້າສະຫາຍ ແລະ ແຕ່ງຕັ້ງພະນັກງານລົງກໍ່ສ້າງຮາກຖານການເມືອງປະຈຳຢູ່ 30 ບ້ານ ຈຳນວນ 100 ກວ່າສະຫາຍ. ພ້ອມນີ້ກອງປະຊຸມຍັງໄດ້ຮັບຟັງການຜ່ານຮ່າງແຜນການເຄື່ອນໄຫວຂອງຄະນະຮັບຜິດຊອບວຽກງານກໍ່ສ້າງຮາກຖານການເມືອງ, ເຊິ່ງແຜນວຽກຈຸດສຸມທີ່ຈະຕ້ອງສືບຕໍ່ຈັດຕັ້ງປະຕິບັດຢູ່ຮາກຖານບ້ານ ປະກອບມີຄື ກຸ່ມການເມືອງສືບຕໍ່ກຳແໜ້ນສີ່ເນື້ອໃນສີ່ຄາດໝາຍ, ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຢູ່ຂັ້ນບ້ານ ໃຫ້ຮັບປະກັນໄປສູ່ຄຸນນະພາບໃໝ່ຢ່າງໜັກແໜ້ນຕາມມະຕິ 11 ຂອງພັກ, ມະຕິ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງຈັນທະບູລີ. ກຸ່ມ ປກສ, ປກຊ ແລະ ຍຸຕິທຳ ສຸມໃສ່ກະກຽມຄວາມພ້ອມຮອບດ້ານໃນຂະບວນການຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດຂອງພັກ ຄື ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນກັບການສະເຫຼີມສະຫຼອງວັນຍຶດອຳນາດ 23 ສິງຫາ ຄົບຮອບ 50 ປີ. ຮັບປະກັນໃຫ້ມີຄວາມສະຫງົບ 100 ສ່ວນຮ້ອຍ, ບໍ່ໃຫ້ມີປາກົດການຫຍໍ້ທໍ້ເກີດຂຶ້ນເດັດຂາດ. ກຸ່ມເສດຖະກິດນຳພາລົງຊຸກຍູ້ຕິດຕາມ, ກວດກາ, ເກັບລາຍຮັບຢູ່ບັນດາບ້ານ ເຊັ່ນ ອາກອນທີ່ຄຸ້ມຄອງບ້ານ, ພາສີທີ່ດິນ, ສະຖິຕິຍານພາຫະນະ, ກະກຽມຄວາມພ້ອມຮອບດ້ານໃນບັ້ນດຳເນີນສຳຫຼວດພົນລະເມືອງທີ່ຢູ່ອາໄສທົ່ວປະເທດຄັ້ງທີ 5. ນຳຂະແໜງການສຶກສາສົ່ງເສີມການຝຶກວິຊາຊີບຂັ້ນພື້ນຖານໃຫ້ແກ່ຜູ້ປະລະການສຶກສາໃນລະບົບ ແລະ ວ່າງງານ, ປະສົມປະສານກັບຜູ້ວ່າຈ້າງງານ, ກຳນົດນະໂຍບາຍໃຫ້ໄດ້ຮັບການຝຶກອົບຮົມ, ສາມາດມີວຽກເຮັດທີ່ເໝາະສົມ. ນອກຈາກນີ້, ສ້າງຂະບວນການຮອບດ້ານເພື່ອກະກຽມຄວາມພ້ອມໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງຈະໄຂຂຶ້ນໃນເດືອນພະຈິກ 2025 ນີ້.